ໄປໄປໄປ. ມື້ນີ້ເດີພໍ່ເທ່ ມາຢ້ຽມປູ່ຍ່າເດີມື້ນີ້. ແມ່ນວນຄືກັນເດີ ມື້ນີ້ປູ່ຍ່າເພິ່ນມາຢ້ຽມມາຢາມກັບຫຼານແດ່. ເອົານ້ອງໂອມາຢ້ຽມ. ເອົານ້ອງໂອມາຢ້ຽມ ໂອມາຢ້ຽມລະ ອັນນ່າ ຍ່າເພິ່ນ. ບໍ່ໄດ້ຄ້ຳບໍ່ໄດ້ຂາຍດອກ. ກັບຫຼານນ້ອຍ ພາຫຼານນ້ອຍມາຢ້ຽມ. ຍ່ານາງໂອຄິດຮອດ ອັນນັ້ນ ຜູ້ແລເຂົ້າໂຮງຮຽນ ຊິພານາງໂອມາເລີຍ ບັດນີ້ພາມາຢ້ຽມມາຢາມ ບ່າວຫຼອດກັບຍ່າເພິ່ນ ເພິ່ນຄິດຮອດຍ່າເພິ່ນ. ຍ່າຝັນເຫັນ. ຍ່າຝັນເຫັນໄດ້ສອງມື້ ເພາະວ່າຫຼານສາວມາ ບໍ່ຄິດວ່າຫຼານສາວຊິມາ. ເພິ່ນວ່າໃຫ້ເມືອອັນນັ້ນ. ອັນນີ້ກໍຫຼານນ້ອຍຜູ້ເພິ່ນໄປເອົານຳເດີ ອັນນີ້ເດີ. ອັນນີ້ນະປູ່ກັບຍ່າ ອັນນີ້ນະປູ່ກັບຍ່າ. ຫຼອດກະລະເມີ. ເຈົ້າກໍເວົ້ານະແມ່ ບາດນີ້ ເພິ່ນຖາມ ເພິ່ນ ເວົ້າຫຍັງ ບອກພໍ່ເທ່ນະແມ່ ບອກພໍ່ເທ່ນະແມ່. ເຮົາມາເອົາຫຼານເດີພໍ່ເທ່ ອັນມື້ນີ້ກໍມາຢ້ຽມ ອັນມາຢ້ຽມຍ່າ. ເຂົາ ອັນກໍເວົ້າຝາກຄຳໄປຫາແມ່ຍາຍແດ່ ເອົາຫຼານວ່ານີ້ ເອົານ້ອງ ບໍ່ໄດ້ຂາຍດອກວ່າຊີ້ ເອົາກັນໂຊໂກ້ໄດ້ເວົ້າເອງເນາະ. ເອົາ ຄົງແມ່ຍາຍເພິ່ນນ້ອຍໃຈເດ້ ຢ້ານຍ່າຂາຍ. ຫຼານອັນ ຫຍັງວະ ແມ່ນວນ ຂະນ້ອຍກໍມາຢູ່ນຳປູ່ຍ່າ ກໍບໍ່ໄດ້ໄປຫຼິ້ນໄປໃສດອກ ເອົາແຕ່ນ້ອງຢູ່ເຮືອນ ບໍ່ໄດ້ໄປເຮັດໂລເລດອກ ຢູ່ນຳປູ່ນຳຍ່າກໍດີຢູ່. ໄປບໍ່? ໂຕ ພີ່ນ້ອງເນາະ ແຕ່ສະອອນໝາກມ່ວງລາວ ເອີຍ ໝາກຫຸ່ງລາວເນາະ. ໂອ້ ດົກອີ່ຫຼີ ໂຕນ້ອຍໆກໍໄດ້. ພັນຫຍັງເດ້ເນາະ ພັນເຕ້ຍບໍ່? ເອົ້າ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກຄືເກົ່າຄືເດີມມື້ນີ້ພີ່ນ້ອງເອີຍ. ກະພີ້ແຫຼະ ແວະເຂົ້າມາຫາທາງຄອບຄົວຍ່ານ້ອງສົມໂອຄືເກົ່າຄືເດີມເນາະ. ພໍດີຫຼັງຈາກທີ່ອອກມາຈາກບ້ານລຸງນ້ອຍ ຫຼືວ່າໄປມອບເຂົ້າມອບນ້ຳໃຫ້ທາງລຸງນ້ອຍເພິ່ນແຫຼະພີ່ນ້ອງເອີຍ ກໍເລີຍແວະເຂົ້າມາຫາທາງຍ່ານ້ອງສົມໂອເພິ່ນກ່ອນວ່າຊັ້ນ. ເປັນຈັ່ງໃດພີ່ນ້ອງເນາະ ເຫັນເພິ່ນຖ່າຍຄລິບສົ່ງມາທາງນ້ອງສົມໂອເພິ່ນມື້ວານນີ້ແຫຼະພີ່ນ້ອງເອີຍ. ເພິ່ນໄດ້ມາຢ້ຽມຍ່າເພິ່ນບໍ່ ຫຼືວ່າແນວໃດເນາະ ມາທາງປູ່ທາງຍ່າເພິ່ນຫັ້ນແຫຼະ. ເພິ່ນກະໄດ້ສົ່ງຄລິບໄປຫາທາງບ່າວເທ່ພີ່ນ້ອງເອີຍ ຄືວ່າໄປລາຍງານອີ່ຫຍັງຕ່າງໆຫັ້ນແຫຼະ. ແຕ່ວ່າຢ້ານທາງບ່າວເທ່ ຄືວ່າທາງຜູ້ໃຫຍ່ເພິ່ນວ່າຈັ່ງຊັ້ນຈັ່ງຊີ້ຫັ້ນນະ ກໍເລີຍສົ່ງລາຍງານພີ່ນ້ອງເອີຍ. ໂດຍ ປະ ມື້ນີ້ກະຊິເຂົ້າໄປຫາທາງຍ່າເບິ່ງກ່ອນພີ່ນ້ອງເອີຍ. ບໍ່ຮູ້ວ່າລາວເຮັດຫຍັງຢູ່ເນາະ. ໂອ້ ກຸ້ນໆຢູ່ ກຸ້ມໆຢູ່. ເປັນຈັ່ງໃດເດ້ ຖ່ານເພິ່ນເຜົາແລ້ວລະບໍ່ ຫຼືວ່າຈັ່ງໃດ? ຄວັດເບິດແລ້ວບໍ່ເນາະ? ຄືຊິຖາມ. ວ້າ ເຮັດຫຍັງຫັ້ນນະ? ກິນເຂົ້າ. ເຂົ້າກັບຫຍັງ? ງົວ. ຄືເບິ່ງ FC ແດ່. ໄປ ເຫັນກ້ອງກໍ ກິນເຂົ້າ. ແຕ່ຍ່າເພິ່ນຢູ່ພຸ້ນບໍ່ນະ? ຕະ ພີ່ນ້ອງເນາະ ຄວັດເບິດແລ້ວບໍ່ຖ່ານເພິ່ນນີ້ເນາະ? ຕຽມເຜົາເດ້ນີ້ເນາະ ຖ່ານເພິ່ນນີ້. ເຂົ້າມາຫາເພິ່ນພີ່ນ້ອງເອີຍ ມາບໍ່ທັນ ທາງນ້ອງສົມໂອເພິ່ນ ມື້ວານນີ້ເພິ່ນມາ. ນີ້ ໂອ້ ຈູດຄວັນກຸ້ມຢູ່ ໄໝ້ເບິດຄັກແນ່ລະບໍ່? ໄໝ້ແລ້ວເທື່ອໜຶ່ງ. ໄໝ້ແລ້ວ. ຄວັດແລ້ວເທື່ອໜຶ່ງ. ໄໝ້ເລີຍ ຄວັດໄໝ້ອີກ. ນີ້ໄໝ້ນີ້ ປ້າ ຈູດອັນແທນບໍ່ໄໝ້ ອັນກົກມັນເຈົ້າບໍ່? ບໍ່ຕາຍບໍ່ ກົກມ່ວງເຈົ້າ? ຢ່າມັນ ຢ່າມັນ. ຄົນບໍ່ຕາຍລະບໍ່? ຄົນຕາຍບໍ່? ໂດຍ ຕົ້ນໄມ້ບໍ່ສົນເນາະ. ໂດຍ ສະບາຍດີ ສະບາຍດີ. ກໍໄດ້ຈັກສອບກໍ ສາມ ໄດ້ສາມສອບ. ສາມສອບ ໄໝ້ຄັກຢູ່ບໍ່? ກໍບໍ່ຄັກ ແລ້ວມັນປຽກ ແລ້ວຝົນຕົກຕະຫຼອດ 24 ຊົ່ວໂມງ. ແລ້ວບັດນີ້ຍັງອັນນີ້ມັນອີກຈູດບັດນີ້. ບັດນີ້ກ້າຮອດບໍ່ ສອງສາມສອບ? ກໍຊົ່ວໂມງ ຊົ່ວໂມງນັ້ນແຫຼະ. 4-5 ໂມງຈະ. ບໍ່ ບໍ່ຮອດ ບໍ່ຮອດ. ຂາຍບໍ່ທັນ. ຂາຍແລ້ວຍັງສອບໜຶ່ງ. ສອບໜຶ່ງກໍເປັນທ່ອນເຮົານີ້ ເຮົານີ້ ບໍ່ ຈົ່ງໄວ້ ໄວ້ດັງຕິ. ໄວ້ປົກປາກມັນ ເວລາເຮົາຂາຍແມ່ນ. ໂອ້ ໄດ້ຢູ່ສອບໜຶ່ງ. ໂອ້ ຖືວ່າໄໝ້ໄວເຕີບຢູ່ເດ້ນີ້. ບໍ່ ຄັນຝົນບໍ່ຕົກນີ້ຄືຊິໄໝ້ ຄັນຝົນບໍ່ຕົກກໍຊິນັ້ນຢູ່. ອັນນີ້ໄປຝົນຕົກຄຶ້ມຕະຫຼອດ. ແລ້ວກົ້ມເອົານີ້ມາມຸງກໍກົ້ມ. ຊິແລ້ວບັດນີ້. ໂອ້ຍ ເຈັບແອວແລ້ວບັດນີ້. ລູກຊາຍໄດ້ແຖວບໍ່ໄດ້ຊ່ອຍບໍ່? ຊ່ອຍບໍ່ຮູ້ ໄດ້ດ້ອຍ ໄປເບິ່ງດູຖ່ານລຸບໍ່? ບໍ່ ບໍ່. ເອົ້າ ແບບມຸງແບບຫຍັງຊີ້ ເຈົ້າກໍໃຫ້ລູກຊາຍແລ້ວເຮັດແນວມັນໜັກມັນຫຍັງອະ? ອັນໜັກກໍຍໍ ຫຍັງອັນນັ້ນ ຊ່ອຍກັນສວນດິນຫຍັງຫັ້ນກໍໄດ້ເຂົ້າຫັ້ນແຫຼະ. ໂຕເອງແດ່ ຊ່ອຍກັນແລ້ວ. ໂດຍ. ມຸງກະ ຄັນມີຫຼັງກະສີທີ່ເກົ່າ ອັນຫຼັງກະສີມຸງເນາະ. ໂດຍ. ມັນບໍ່ຢູ່ອັນນີ້. ເບິ່ງອັນນີ້ກະ ໂອ້ ຍັງ ຊອດບໍ່? ອາຍໄຟແລ້ວເວີຍ ມັນຊິເຮັດ ເບິດແລ້ວບັດນີ້ ມັນຊິລະເບີດຂຶ້ນແລ້ວບັດນີ້. ເບິດແລ້ວບໍ່ ສະຖານໂຕເຈົ້າຊິເຜົາຍັງບໍ່? ຍັງແຕ່ໂຄນອັນນັ້ນແຫຼະ ອັນເດ ອັນນັ້ນ ໄມ້ປົກຢູ່ນະ. ຄັນວ່າອັນໂຕນີ້ເບິດແລ້ວແມ່ນເຜົາຕໍ່ເລີຍບໍ່? ໂດຍ. ມັນແບບວ່າຝົນຕົກແຮງແລ້ວມັນກໍຊຶມພື້ນເດ້ ໝ່ອງນີ້ມັນເປັນໜອງນ້ຳເດ້ ໝ່ອງນີ້. ມັນອັ່ງເນາະ ມັນບໍ່ນູນ. ແມ່ນ. ແມ່ນມັນຕ້ອງກວດໃຫ້ມັນນູນໆ ຢ່າງຕັ້ງພື້ນໃສ່. ແຕ່ກີ້ວ່າຊິບໍ່ຈູດໂອ້ຍ ພີ່ນ້ອງ ແມ່ນ້ອຍຊິເອົາໄປດັງໄຟໝົດ ບໍ່ຢາກໄດ້ເງິນຊື້ກິນຊິລະວ່າ. ດີແຫຼະພີ່ນ້ອງ ໄດ້ສອບລະ 50 ບໍ່? ແມ່ນ. ຄຸ້ມເລີຍ ໃຫ້ ໃຫ້ກວ່າຍາຍອູອີກເນາະ. ແມ່ນ ໃຫ້ພໍ່ເຖົ້ານີ້ກະສອບໜຶ່ງ ອາຈານຢູ່ພຸ້ນກະ ເຖົ້າຂິນພຸດນະ ໃຫ້ຊື່ນີ້ ບໍ່ແລ້ວ ບໍ່ ກໍດຽວໃຫ້ຊື່ຜູ້ບ່າວ ບໍ່ແມ່ນຕິ ຜູ້ບ່າວ ຜູ້ບ່າວຜົວເຂົາບໍ່ເອົາແລ້ວ. ເອົ້າ ລາວມີເມຍບໍ່? ໂອ້ ເມຍສອງຄົນ. ໂອ້ ເຈົ້າເປັນຜູ້ທີສາມແມ່ນຄັກແລ້ວ. ແມ່ອຸເດ້. ເຂົາແມ່ອຸ ບໍ່ ເອົາ ຜູ້ທີໜຶ່ງນີ້ໃຊ່ໃຜຊະ? ຜູ້ທີໜຶ່ງກະເມຍລາວເນາະ ຜູ້ທີສອງກະແມ່ອຸ. ໂອ້ ຈົ່ມຢູ່ ຄິດຮອດມັນເພິ່ນວ່າ ເພິ່ນວ່າແຫຼະ. ພະເຈົ້າຜູ້ທີສາມບໍ່? ຮະ? ອັນເດ ຜູ້ທີ່ເຈົ້າຂາຍຖ່ານໃຫ້ ໝົດເງິນແລ້ວ. ວານນີ້ໄດ້ສັງຄືບໍ່ຂາຍໃຫ້ນັ້ນ ຂາຍໄປ ເອົາອັນນັ້ນເດ. ລືມ ຍັງວ່າເດ ອັນນີ້ກໍບໍ່ຄິດຊວດ. ມາມື້ເພິ່ນມາສົ່ງອີໂອກ່ອນ. ເພິ່ນມາມື້ວານນີ້ຕິ? ແມ່ນ ມາວານນີ້. ເປັນຈັ່ງໃດ? ໝໍນີ້ກໍໄຫ້ນຳບາດນີ້. ເອົ້າ ເປັນຫຍັງບາດນີ້? ໄຫ້ນຳອີໂອບາດນີ້. ເຂົາບໍ່ມາກອກມາຈິກຫົວມັນ. ລາວກໍຢາກໃຫ້ເມືອນຳຢູ່. ແຕ່ ໂອ້ຍ ເທື່ອເພິ່ນມາເດ້ ບາງເທື່ອເພິ່ນມາເດ້ ພວກຜູ້ໃຫຍ່ມາເດ້. ໂອ້ ຫັ້ນນະ ຢູ່ກ່ອນ. ເອົາ ຄືບໍ່ເມືອສະຫຼອດ? ກໍຢາກໃຫ້ເພິ່ນເມືອຢູ່ ເສື້ອຜ້າກໍໃຫ້ເອົາເມືອ ເພິ່ນເອົາເມືອຊັກຢູ່ພຸ້ນ. ເປັນຈັ່ງໃດນີ້? ໄປຊິຖາມເບິ່ງ ໄປທາງມັນແດດນີ້ ອັນໃດກໍ ໄປທາງຢູ່ພຸ້ນມັນແດດນີ້. ເພິ່ນມາມື້ວານນີ້ຕິ? ໂດຍ. ເຫັນເພິ່ນສົ່ງຄລິບໄປບອກເຮົາຢູ່ມື້ວານນີ້. ນັ້ນແຫຼະ ດຽວຂະນ້ອຍເອງແຫຼະ ບອກວ່າສົ່ງຄລິບບອກ ເພິ່ນໄດ້ແລ້ວບໍ່ໂທລະສັບນະ? ຍັງ ວ່າລະສາວເພິ່ນມາແຫຼະ. ກໍດຽວເພິ່ນເອົາກ້ອງເພິ່ນຖ່າຍນະ ຂອງປູ່ເພິ່ນ ຂອງປູ່ເພິ່ນ. ໂດຍ ກໍ ເພິ່ນມາປະມານຈັກໂມງມື້ວານ? ຈັງຫວະ ກໍບໍ່ຈື່ເນາະ ຈັກຈັກໂມງວະ. ອັນອ້າຍເພິ່ນກໍມາບໍ່ ອັນໂມ? ບໍ່ ອ້າຍເພິ່ນບໍ່ໄດ້ມາ ຢູ່ ຈັກຢູ່ໃສ ຢູ່ທາງພີ້ ບໍ່ຢູ່ທາງໃດ. ລາວລົດໃຫຍ່ບໍ່ມາ? ແມ່ນ ລົດອີເຕົ່ານ້ອຍໆຫັ້ນແຫຼະ. ລົດເກັງນ້ອຍ. ແລ້ວເປັນຈັ່ງໃດເຈົ້າ ເຮັດໃດ ເພິ່ນວ່າຫຍັງແດ່ເຈົ້າ? ເພິ່ນກໍບໍ່ໄດ້ວ່າແນວໃດ ເພິ່ນວ່າຊິ ລະສາວມັນມາກ່ອນ ສາວມັນຊິມາສົ່ງ. ຕາມບັດທາງນ້ອງສົມບູເພິ່ນຊິຢູ່ພຸ້ນຕິ? ກໍຢູ່ພີ້ ມາພີ້ ຢູ່ພີ້. ແມ່ນ. ແມ່ຍ່າເພິ່ນວ່າ ໄປບໍ່ ອັນໂອໄປຫາຍ່າວ່າຊັ້ນ ໄປວ່າຊັ້ນ ປຸບປັບໂລດວ່າຊັ້ນ. ອັນໂມກໍມາບໍ່? ບໍ່ ບໍ່ໄດ້ມາ. ລາວກໍດີແລ້ວຫວາ? ດີຢູ່. ເບິ່ງການເວົ້າການຈາ ແມ່ນ ດີຢູ່ ເບິ່ງໃນຮູບຫັ້ນແຫຼະ ຜົວເມຍຫັ້ນກໍໄດ້. ແຕ່ວ່າບໍ່ແມ່ນລູກລາວເອງລາວອຸ້ມເນາະ ຫຼານເນາະ? ຫຼານ. ລູກຂອງລະ ນ້ອງ ລູກຂອງນ້ອງແມ່ອີໂອນີ້. ໂອ້ ເຮົາກໍໄດ້ຜູ້ດຽວ ແລ້ວກໍໄປໄທດຽວນີ້. ອ້າວ ແມ່ນຫຍັງຄືວ່າເອີ້ນປູ່? ເຮົາກໍເອີ້ນຕາມແມ່ ລະສາວເຂົາແຫຼະ. ກໍດຽວວ່າອັນພໍ່ເຖົ້າແມ່ນບໍ່? ເອີ້ນພໍ່ເຖົ້າ ກໍໄດ້ ປູ່ກໍໄດ້. ສະຫຼຸບເປັນຫຍັງກັນແທ້ເດ? ສະຫຼຸບວ່າອັນ ເປັນດອງແຫຼະເນາະ. ເປັນດອງ ເປັນດອງກັນທັງພີ້ ທັງຊຸມນີ້ກໍເອີ້ນພຸ້ນກໍພໍ່ເຖົ້າແຫຼະ ເຖົ້າແມ່ເຖົ້າ. ແມ່ນຢູ່ ເປັນດອງ ເພິ່ນຮ້ອງດອງ ຮ້ອງຍ່າ ຮ້ອງຫຍັງໄປກໍຮ້ອງໄປ ບໍ່ເປັນຫຍັງ. ບັດອັນ ບັດປູ່ອັນ ໂຕທີ່ວ່າເອີ້ນປູ່ນີ້ເປັນອັນອ້າຍຂອງອັນແມ່ນ້ອງສົມໂອບໍ່ ຫຼືວ່າພໍ່? ເປັນນ້ອງ. ເປັນນ້ອງ. ແມ່ນ ຂອງນ້ອງ ນ້ອງແມ່ສົມໂອໄປເອົາເດ້. ອໍ ເອົາລູກເຂົາເຈົ້າເດ້. ນັ້ນແຫຼະ ເຮົາຈະວ່າມັນງົງ ມັນສັບສົນວ່າ ເອົ້າ ຫຍັງຄືອັນນີ້ນະ ບັດເອີ້ນພີ່ ເອີ້ນຍ່າ ເອີ້ນປູ່ ເອີ້ນຍ່າອີກ. ແມ່ນ ເພິ່ນບໍ່ໃຫ້ເວົ້າວ່າ ອີຫຍັງ ອັນອີຫຍັງກໍ ປູ່ສາວນາງ ເພິ່ນບໍ່ໃຫ້ເອີ້ນ ເພິ່ນໃຫ້ເອີ້ນປູ່ ເຂົາຊິເອີ້ນປູ່ກໍເອີ້ນປູ່ນຳໂລດ. ໂດຍ ໂດຍ. ອັນວ່າປູ່ສາວນັ້ນສາວນີ້ກໍບໍ່ ເພິ່ນບໍ່ໃຫ້ເວົ້າ ຄັນວ່າປູ່ກໍປູ່. ໂດຍ. ກໍວ່າຍ່າກໍຍ່າ ເພິ່ນວ່າຫັ້ນນະ. ແລ້ວບັດນີ້ເຂົ້າໂຮງຮ່ຳໂຮງຮຽນແລ້ວ ເພິ່ນຊິອອກມາສົ່ງຊີ້ບໍ່? ໂດຍ. ອໍ ຟັງເບິ່ງລະສາວມັນມານີ້ແຫຼະ. ໂດຍ ບໍ່ເດືອນນີ້ຕິ? ແມ່ນນີ້ນະ ວັນທີ 25 26. 26 ມື້ນີ້ກໍວັນທີ 22. ໄປອັນນັ້ນຊື່ໆ. ເອົ້າ ຍັງໄປອັນນັ້ນຊື່ໆ ຄືວ່າຈັ່ງໃດຢູ່ບັດ? ໄປອະນາໄມ. ໂອ້ຍ ຄົນແມ່ມຶງ. ອີຫຍັງ? ໂອ້ຍ ກູເວົ້າວ່າສາວນາງມາ. ໂອ້ຍ ໂອ້ຍ ບັກຂາ ຂາຫຍັງ? ຄືວ່າເຂົ້າໂຮງຮຽນ. ໂອ້ຍ ກູບໍ່ໄດ້ເວົ້າເລື່ອງເຂົ້າໂຮງຮຽນ. ຜູ້ໜຶ່ງເວົ້າເລື່ອງໜຶ່ງ ຜູ້ໜຶ່ງເວົ້າເລື່ອງໜຶ່ງຕິ. ນັ້ນແຫຼະ ຟັງຄັກໆ ກໍຍັງວ່າຫູນີ້ ຈົນວ່າກັດປີ້ງນີ້. ບັດນີ້ນີ້ ເຂົ້າໂຮງຮຽນແລ້ວ ເພິ່ນຊິອອກມາສົ່ງແຫຼະ ອັນ ເພິ່ນເອົາໃຫ້ຈັກບໍ່ເງິນ? ໃຫ້ເງິນ 25,000 ໝໍຫຼອດ 25,000. ກໍໄດ້ໄປຊື້ຕຳໝາກຫຸ່ງ ຕຳເຂົ້າປຸ້ນ ໝໍ້ໄອ້ນ້ອຍ 10,000. ເບິ່ງສົມໂອຄື ອ້ວນຂຶ້ນເນາະ ເບິ່ງໃນຄລິບ. ອ້ວນກະອ້ວນຜອມຫັ້ນແຫຼະ ບໍ່ອ້ວນ ມີແຕ່ມັນສູງ. ບໍ່ ໄດ້ກິນດີຢູ່ດີ. ໄດ້ກິນດີຢູ່ດີຢູ່. ຂາວເດ້ເນາະ ຂາວບໍ່? ຂາວຫັ້ນແຫຼ້ວ. ຄັນແນວບໍ່ໄດ້ອອກແດດເດ້. ນັ້ນແຫຼະ ຢູ່ຫ້ອງແອເນາະ. ຍາມແລງຫັ້ນ ຄັນແນວຢູ່ເຮືອນຕະຫຼອດ. ແມ່ນ ຍາມແລງເອົານ້ອງຜູ້ດຽວ ທໍ່ແຕ່ມັນນອນຫຼັບໄວເດ້ອີໂອນະ. ເບິ່ງໜັງກໍບໍ່ໄດ້ ພໍສາກມັນຫຼັບໂລດ. ແລ້ວໝໍນີ້ຢາກໄປນຳ ລາວກໍຈະໃຫ້ໄປຢູ່. ໄປແລ້ວເຂົ້າໂຮງຮຽນແລ້ວມາຊີ້ຕິ. ແມ່ນ ແຕ່ວ່າຟ້າວກ່ອນ ຢ້ານພໍ່ເທມາ ຢ້ານໃຜມາຫັ້ນນະ. ແລ້ວເຈົ້າກໍຊິໃຫ້ໄປບໍ່ ຖ້າວ່າຫຼອດຢາກໄປ? ໄປກໍບັດມື້ເຂົານັ້ນ ບໍ່ໄດ້ວ່າຫຍັງຕິ? ກໍບໍ່ໄດ້ວ່າຫຍັງ. ບໍ່ໄດ້ວ່າຫຍັງ ເຕັມໃຈ. ແມ່ນ ເປີດຫູເປີດຕາແດ່. ມັນຢູ່ໝົກແຕ່ກອງຂີ້ເຫຍື້ອຫຼາຍ. ມັນແຮງອຶບ. ອັນນີ້ກໍມັນແລ້ວແຕ່ຈິດໃຈເຈົ້າແລ້ວນີ້. ໂດຍ. ແລ້ວເຈົ້າຕັດສິນໃຈວ່າຊິໃຫ້ເຂົາໄປບໍ່ ຫຼືບໍ່ ໄປ ພໍໄດ້ ມັນພໍມີແຮງຈັກໜ່ອຍວ່າຊັ້ນຊະ. ຈັກໜ່ອຍ ເຂົາວ່າ ອັນນັ້ນພັດເປັນ FC ຊິວ່າ ເອົ້າ ລ້ຽງໃຫຍ່ແລ້ວພັດໃຫ້ຄົນອື່ນວ່ານະ. ໃຫ້ມັນຢາກໄປຊົ່ວຄາວເຮີ້ຍ. ແຕ່ວ່າໃຈເຈົ້ານະບໍ່ໄດ້ເປັນຫຍັງເນາະ ບໍ່ໄດ້ຄິດຫຍັງເນາະ. ແລ້ວແຕ່ຫຼານ. ໂດຍ. ເພາະວ່າເຂົາບໍ່ໄດ້ໄປຢູ່ພຸ້ນເດ້ ໄປແລ້ວກໍ ແມ່ນ ໄປແລ້ວກໍເຂົ້າໂຮງຮຽນແລ້ວກໍມາຊີ້ນະ. ແມ່ນ. ແລ້ວເພິ່ນເວົ້ານຳ ເພິ່ນວ່າ ເວລາເຂົ້າໂຮງຮຽນນີ້ ເພິ່ນວ່າວັນເສົາວັນທິດແຫຼະ ເພິ່ນວ່າຊິເອົາເມືອພຸ້ນ ວັນສຸກຕອນແລງ. ກໍແລ້ວແຕ່ ຄືເຈົ້າກໍຢາກໄປນຳກໍໄປ ກໍບໍ່ໄດ້ວ່າຫຍັງ ເພິ່ນວ່າໄປນອນພຸ້ນກໍດີ ເພິ່ນວ່າ. ໂອ້ ເພິ່ນບອກແນວນີ້. ນີ້ລາວກໍ ນັ້ນແຫຼະ ດີຢູ່ ອັນນີ້ດີອີ່ຫຼີອັນນີ້. ແມ່ນ. ແຕ່ວ່າເຮືອນເພິ່ນວ່າຢູ່ທາງບ້ານນາແກແມ່ນພີ້ ທາງໂຮງໝໍເມືອງພີ້. ຢູ່ໃສກັນແທ້? ທາງໂຮງໝໍເມືອງພີ້. ເຮືອນຍ່າ. ໝໍແຂວງ ຢູ່ສະໂມສອນແມ່ນລະວ່າ. ນີ້ ຫຍັບລົງວ່າ ຫ້ອງການເນາະ ລະວ່າເນາະ. ແມ່ນ ຫ້ອງການທາງນອກ ໂຮງໝໍເມືອງເດ້ ອັນໂຮງໝໍຖອນແຂ້ວນະ. ໂດຍ. ຢູ່ທາງນັ້ນ ເຈັບແຂ້ວ. ເຈັບແຂ້ວສອງເຫຼັ້ມ. ເປັນຫຍັງ? ຍ່າງນຳກົ້ນວານນີ້ ຄາງນີ້ຫຶມໆ ເອົາຕາຍໂລດວ່າຫຼານນັ້ນຂ້ອຍນີ້ວ່າ. ຍ່າງນຳທາງກໍຄາງ ນັ່ງກໍຄາງ. ເພິ່ນຍັງບໍ່ຖູແຂ້ວບໍ່ຈັກ. ນັ້ນແຫຼະ ຫາກໍໃຫ້ຖູນີ້ ຫາກໍຖູນີ້. ໂອ້ຍ ຖູບັງແປດ ຖູນະ. ນັ້ນແຫຼະ ຫາກໍໄຄແດ່ໄດ້ກິນເໝັນເພິ່ນ. ບໍ່ແມ່ນຊິໄດ້ຖອນອີກແລ້ວບໍ່ແຂ້ວ? ນັ້ນແຫຼະ ໂອ້ຍ ຢາກຖອນເດ້ ເພິ່ນວ່າແມງທັງລຸ່ມແມງທັງເທິງຮັບກັນເລີຍ. ສອງສາມມື້ໄດ້ໄຂ້ ຂ້າງໃດ? ອ້າວ ປາກ ໂອ້ ມັນຍັງຕິດປາກດຳໆນະ. ຂີ້ນະ ເບິ່ງດູຫາ ຈົງໃຊ້ຂີ້ງົວຢູ່. ຂີ້ງົວ ຫຼືຂີ້ຈິລໍ ຈັກແຫຼະ. ຄັນວ່າມັນແມງບໍ່ຫຼາຍກໍໄປອຸດເອົາກໍໄດ້. ອຸດບໍ່ເຈັບຕື່ມບໍ່? ຮະ? ບໍ່ເຈັບ. ບໍ່ເຈັບ ບໍ່ເຈັບຫຍັງ ເຮົາອຸດ. ເບິ່ງ ອຸດແລ້ວມັນກໍແລ້ວເລີຍແຫຼະ ເຮົາອຸດແຫຼະ. ເຮົາກໍອຸດຄືກັນ ເຮົາເປັນຄືກັນ ເຮົາອຸດ. ເພິ່ນວ່າ ໂອ້ຍ ເຫັນແຂ້ວອີໂອແລ້ວເຮົາຊິຢ້ານ ເພິ່ນວ່າ. ອີໂອໄປຖອນແຂ້ວເດີ ຖອນມາໃໝ່ເພິ່ນເບິ່ງ ມັນໂກນເບິ່ງເລີຍເນາະ. ເພິ່ນເລີຍຢ້ານບາດນີ້. ຖອນບັດ ຖອນຫຼາຍມັນກໍເສຍຄົນ ເສຍ ນັ້ນແຫຼະ ເສຍສາຍຕາແຫຼະ. ແຕ່ຂະນ້ອຍເອງຖອນກໍຍັງນ້ຳຕາຍ້ອຍ. ຊື້ MP ຢາແສນກິນວ່າຫັ້ນ ຖອນອອກເບິ່ງກໍຍັງເຈັບຄືເກົ່າຫັ້ນແຫຼະ ມັນກິນຕົວໃໝ່. ມີແຕ່ອຸດເອົາແລ້ວ ຄັນວ່າມັນອຸດໄດ້ນະ ມັນແມງບໍ່ຫຼາຍນະ ມັນກໍ ເຮົາກໍບໍ່ເສຍແຂ້ວອີກ. ໄດ້ຫຍ້ຳເຂົ້າເນາະ. ໄວ້ຫຍ້ຳເຂົ້າ ບົດເຂົ້າອີກ. ແຕ່ຂະນ້ອຍເອງມັນອອກໝົດ ຍັງຫຍ້ຳເຂົ້າຍາກ. ບໍ່ ເຈັບບາງຫັ້ນກໍອົມຫາກໄມ້ ມັນບໍ່ອົມຫາກໄມ້ ຈະເຮັດໄດ້ໃດຊະ ຊິອົມເພາະວ່າຂົມ ບໍ່ໄດ້ທ່ຽວຈະຖົມຖິ້ມໂຍ ມັນກໍໝົດຄຸນແລ້ວນະ. ຄັນຫຼານໄປນີ້ເຈົ້າຊິບໍ່ຄິດຮອດເຂົາບໍ່? ຍັງຄິດຮອດຢູ່ຫັ້ນແຫຼະ ເຮົາກໍຢ້ານມັນດຳສີ່ຫ້າມື້ວ່າ. ສາມມື້ເນາະ. ແມ່ນ. ສາມມື້ແລ້ວ ຕອນແລງວັນສຸກ. ແມ່ນ. ສອງມື້ວ່າຊັ້ນນະ. ສອງມື້ ອົດເອົາ. ວັນເສົາກັບວັນທິດ ວັນຈັນມາສົ່ງ. ອົດເອົາ. ດີແລ້ວ ເພາະເພິ່ນ ບາງເທື່ອເພິ່ນໃຊ້ວຽກໃຊ້ງານ ເພິ່ນໃຫ້ເງິນໃຫ້ຫຍັງ ຊື້ຢູ່ຊື້ກິນກໍ ກໍແລ້ວແຕ່ ລາວກໍໃຫ້ຢູ່ດອກ ຊື້ຊຸດນັກຮຽນໃຫ້ຄົບຊຸດແຫຼະ ເຜີໆລາວຊື້ໂທລະສັບໃຫ້ພຸ້ນໄປຈັກ ເຜີໆໄດ້ລົດພຸ້ນໄປຈັກເລາະ. ຈັ່ງວ່າແລ້ວ. ເອົາດີແລ້ວ ຄັນເຮົາອັນນັ້ນ. ໄດ້ແຕ່ລົດຖີບ. ຮະ? ໄດ້ແຕ່ລົດຖີບ. ແລ້ວຖີບໄຟຟ້າກໍເອົາແລ້ວເນາະ. ເນາະ. ຖີບທຳມະດາ. ທຳມະດາກໍເອົາ ພໍໄດ້ຂີ່ ບໍ່. ຈັກຊິເອົາ ໃຜກໍຍັງ ເອົາແຕ່ ຫວຍ ປັ່ນມາແລ້ວ ໃສ່ເຄື່ອງບິນມາ ຂີ່ມາໂລດເລີຍ. ເພິ່ນວ່າເຮົາຂີ່ລົດເປັນອັນໃດ ເອົ້າ ມັນຄືຂີ່ໄດ້ ຂີ່ລົດຈັກເປັນໄດ້. ມັນຄືຂີ່ໄດ້ວະ. ໃຜຂີ່ເປັນນະລົດຈັກນະ ເນາະ. ຄັນຂັບນະ ຄັນຂັບເດ້ ຄັນຂັບມັນບັນຫາໜຶ່ງເນາະ ໄດ້. ໄດ້ບໍ່ຄັບ? ໄດ້. ເພິ່ນໄປອັນນັ້ນເດ້ ຍໍໂຕະຍໍຕັ່ງເດ້ ໃນງານແບບງານນັ້ນ ບຸນແຈກເຂົ້າ. ງານດີ ງານດີ ເພິ່ນໄປຍໍເຕັງຊ່ອຍເຂົາເຈົ້າ. ໄດ້ເງິນ 300,000 ກະໄດ້ກະຊ່ຳບໍ່ໄດ້ແຫຼະ ຊື້ກິນ. ພໍໄດ້ຊື້ເນາະ. ໂດຍ ໄດ້ເງິນ 300,000 ລວມໃສ່ກັນ ມື້ທຳອິດນີ້ ມື້ສຸດທ້າຍເພິ່ນໃຫ້ 200,000. ເພິ່ນນຳມາຕົວະ ຕົວະລະໃຫ້ແສນດຽວ. ຄົງຢາກເອົາໄວ້ຊື້ປຶ້ມເນາະ ມັນ ໂອ້ຍ ໄດ້ຢູ່ແລ້ວປຶ້ມນັ້ນ. ບັດນີ້ ບັດນີ້ ບໍ່ຢາກໄປບໍ່ ຫຼອດໄປຢູ່ນຳຊົມພູ? ໄປ. ຂາວໄດ້ຈະໄປ ຄັນເຈົ້າໄປ. ນັ້ນແຫຼະ ຢາກໄປຫຼອກຂີ້ຂາວ. ໄປຫຼອກຂາວ. ໄປຕົວນີ້ກໍແຮງດີ. ໄປຕົວນີ້ແຮງດີ ຍັງບໍ່ຮູ້ ລາວບອກວ່າຄັນຢາກໄປລະໂທບອກ ລາວຈະມາຮັບເອົາ. ນະ ເຈົ້າບໍ່ໂທ. ນີ້ ບໍ່ໂທແລ້ວຍັງຖ້າ. ກໍຍັງຫຼາຍມື້ເຕີບເດ້ ເພື່ອຊິເບິດເດືອນ. ໂດຍ. ໄປນັ້ນກໍເພື່ອນັ້ນກໍຂາວແລ້ວ. ນັ້ນແຫຼະ. ອາບນ້ຳປະປາລະວ່າຢູ່ພຸ້ນ. ນ້ຳປະປາແລ້ວ. ໂອ້ ມາ ຂາວກະ ຮະ? ຂ້ອຍຊິຂາວ. ເອົ້າ ມາ ແຕ່ວ່າເທົ່າໃດ 10 ມື້ 10 ປາຍມື້ແລ້ວ. ຍັງອີກ. ແມ່ນ ໄກ່ຂຶ້ນບໍ່ເມັດເຂົ້າມັນໄລ່ຕອດ. ອາບນ້ຳປະປາຂາວມາ ບໍ່ໄຫວ ຜູ້ສາວລົງ ໂອ້ ບ່າວຫຼອດໄປເຮັດຫຍັງມາ ຄືຂາວ ຄືດຳແຫຼ ຄືຫວາແຫຼະ. ຜູ້ສາວດອກ. ເອົ້າ ໃນໂຮງຮຽນແລ້ວມັນຕ້ອງມີແລ້ວຄົນແອບມັກເນາະ. ບໍ່ມີ. ແມ່ນບໍ່? ບໍ່ມີຜູ້ບ່າວບໍ່? ກໍບໍ່ມີ. ບໍ່ມີ. ກະໝູ່ໃນໂຮງຮຽນຫຍັງແຫຼະ ເຂົາກໍແປກຕາແລ້ວວ່າເຮົາຂາວ ເຮົາສະອາດຂຶ້ນນະ. ເຕໂອກໍຍັງຂາວ. ມັນໄປແຮງມັກແຕ່ງມັກທາຊ້ຳ. ແຕ່ງໜ້າບໍ່ມາວານນີ້? ບໍ່ ບໍ່ໄດ້ແຕ່ງ ທຳມະດາ. ມັດຜົມແບບຈະມັດໃຫ້ອີກ. ບໍ່ ມັດໄວ້ໄດ້ນະ. ມັດແບບນີ້ ແລ້ວກໍອັນນີ້ ແບບນີ້ ຫຍັບລົງມາ. ມັດມາຊີ້ນະ. ມັດໄປຊີ້. ມັດສູງ ບໍ່ໄດ້ມັດຕ່ຳ. ບໍ່ ນີ້ມັດແບບນີ້ ຈຸກມານີ້ ແລ້ວກໍມັດອີກ. ລາວກໍບໍ່ໄດ້ໃຫ້ອອກໄປໃສນະ ເບິ່ງນີ້ເນາະ ມີແຕ່ຢູ່ເຮືອນ. ກາງເວັນນີ້ຫັ້ນຢູ່ນຳກັນ ຕອນແລງນີ້ໄປແຫຼະ ຢູ່ແຕ່ນາງໂອ. ເພິ່ນວ່າເອົາໄປກໍໄປ ເພິ່ນວ່າໃຫ້ໄປເບິ່ງນ້ອງນຳກັນ ເພິ່ນວ່າ. ລາວບໍ່ໃຫ້ເອົາຊື່ດອກ ລາວກໍໃຫ້ເງິນຢູ່ດອກ. ນັ້ນແຫຼະ. ບັດນີ້ນີ້ຍັງກາງເວັນນັ້ນຢູ່ນຳກັນຫັ້ນບໍ່? ກາງເວັນ ກັບລາວນັ້ນບໍ່? ແມ່ນ. ກາງຄືນແຫຼະແມ່ນອອກໄປ. ແມ່ນ ຍາມແລງແລ້ວ ຈັກຊິຈັກໂມງລະລືມ ບໍ່ໄດ້ຖາມລາວ. ອອກໄປແລ້ວຂັງສົມບູໄວ້ໃນເຮືອນບັດນີ້. ຂັງໄວ້ຢູ່ໃນເຮືອນ. ລູກເອື້ອຍແມ່ມັນກໍບໍ່ໄປບໍ່ຕິດ. ບັດນີ້ຈັກໂມງຊະ ອັນຊຸມລາວຈັ່ງກັບມາເຮືອນບັດນີ້? ຈັກ 9 ໂມງ. 9 ໂມງກາງຄືນບໍ່? 9 ໂມງ. ເວົ້າງ່າຍກໍແບບອອກໄປຂາຍຕອນຊ່ວງແລງໆນັ້ນນີ້ເນາະ. ແມ່ນ. ລາວບໍ່ໄດ້ຂາຍ ລາວຄືວ່າອັນເຮັດອັນນັ້ນບໍ່? ເຮັດຫຍັງ? ງົວເຜົາກໍຊ່ຳຂາຍຫັ້ນແຫຼະ. ໂອ້ ງົວເຜົາ. ໄດ້ງົວເຜົາມາໃຫ້ຕອນຊ່ຳນີ້ແຫຼະ ປານນີ້ແຫຼະ. ແບບເຮັດອັນ ສົ່ງເນື້ອງົວເນື້ອຫຍັງໄວ້ທີ່ນັ້ນເນາະ. ແມ່ນ. ຢ້ານແນວນັ້ນນະ. ດີແລ້ວ ເມື່ອບັດມາກໍໄດ້ຢູ່ດອກ ແນວຕິດໄມ້ຕິດມືມາຝາກຍ່າ ວັນເສົາວັນອາທິດກໍໄດ້ ເນາະ. ເພິ່ນກໍບໍ່ຂີ້ໜຽວຕິ ເມຍກໍບໍ່ໄດ້ຂີ້ໜຽວໄດ໋ ເມຍກໍໄດ້ ເວົ້າດີ ເວົ້າມ່ວນ ເວົ້າ ແມ່ນ ດີ ຢູ່ສະໜຸກສຸກສະບາຍຢູ່ດອກ ບັດນີ້ແຫຼະ ເປີດຫູເປີດຕາ. ໂດຍ. ເຜີໆແລ້ວກໍພາໄປທ່ຽວໄປຫຼິ້ນອີກ. ແມ່ນ. ແຄມຂອງ ແຄມຂອງ ເຄີຍໄປບໍ່ເລາະແຄມຂອງ? ເຄີຍໄປຢູ່ແຕ່ກີ້. ເຄີຍຢູ່ບໍ່? ໄປຫຼິ້ນໝາກຕະຫຼວດ ອັນເຂົາມາກາງຢູ່ນີ້ຈົນສົ້ງຂາດ. ຈະເຮັດໄດ້ຊະ ບໍ່ມີເງິນກໍຕິດໜີ້. ຕິດໜີ້ອັນຜູ້ພາໄປຫັ້ນແຫຼະ. ຕິດໜີ້ເຂົາແລ້ວເຂົາຈ່າຍໃຫ້. ອໍ ຄັນເຮົາຫາເງິນໄດ້ແລ້ວຈ່າຍໃຫ້ເຂົາ. ເປັນຈັ່ງໃດຊະ ແມ່ເພິ່ນໂທມາຢູ່ບໍ່? ບໍ່. ປິດສະໝອຍເລີຍ. ບັດໂທໄປພຸ້ນກໍບໍ່ໄດ້ໂທບໍ່? ບໍ່ໄດ້ໂທບໍ່ນຳລາວ? ເພິ່ນໂທຍັງວ່າເພິ່ນຕິດຕໍ່ຫາປູເນາະ ສົມບູ. ຈັ່ງຫວະ ຕິດຕໍ່ບໍ່ ຕິດຫຍັງ ຕິດຕໍ່ຢູ່. ຄຸຍຢູ່. ແຕ່ວ່າຖາມເພິ່ນເວົ້າວ່າ ປູສະນາງ ປູສະນາງ ບໍ່ຄັກ ລາວວ່າ ເວົ້າວ່າປູສະນາງ. ຄັນວ່າປູກໍວ່າປູ ລາວວ່າ. ລາວວ່າຊີ້ແຫຼະ. ສະຫຼຸບນີ້ເພິ່ນໄດ້ເຮັດງານບໍ່ຄູ່ມື້ນີ້? ກໍບໍ່ຮູ້ ຖາມ. ເຕັກຕົກຢູ່ຊິໃດເນາະ. ຈັ່ງຫວະ ເຮົາກໍບໍ່ໄດ້ຕິດຕໍ່ເລີຍ. ແຕ່ເກົ່າລາວຊິແຊັດມາດອກ ນັ້ນນີ້. ນັ້ນແຫຼະ. ມີຫາ ແຕ່ວ່າໄດ້ຜົວໃໝ່. ໄດ້ຜົວໃໝ່ແລ້ວກໍລືມແລ້ວບາດນີ້. ໂອ້ຍ ຜົວໃໝ່ລືມຜົວເກົ່າຈ້ະ. ນັ້ນແຫຼະ. ລືມລູກໄປຈ້ະ. ແມ່ນເວົ້າກະ ຕົວເອງວ່າ ຄັນວ່າ ຄັນແມ່ມັນນະ ບໍ່ໝັ້ນໃຈ. ຄັນວ່າຄືສາວນາງບໍ່ ຍັງບໍ່ໄດ້ໝັ້ນໃຈ. ແຕ່ສາວນາງໄປພຸ້ນ ບັກຮາໂມກໍຍັງສັ່ງຍ່າເພິ່ນມ້ຽນວ່າ ເອົາບັກຮາໂມໄປຢູ່ນຳແດ່ເດີ ວ່າຊັ້ນ. ເຂົານາງມາກໍພໍໄດ້ໃຊ້ມັນຫັ້ນແຫຼະ ບັກຮາໂມກໍໄດ້. ດີແລ້ວ. ຍັງວ່າ ໂອ້ຍ ໂທຫາຫຼານ ຫຼານກໍບໍ່ຮັບໂທລະສັບ ຈົນບໍ່ຢາກຄິດຢາກໂທ. ບໍ່ຄິດເຫັນບໍ່ ກິນເຂົ້າຂີ້ມື ຕົວເອງກໍວ່າຊີ້ແຫຼະ. ໂອ້ຍ ຍ່າວ່າເພິ່ນວ່າ ຄັນໄດ້ອັນບັກຮາໂມນັ້ນ ໃຜໂທ ຂ້ອຍໂທກໍບໍ່ຮັບ ນານຮັບລາວວ່າ. ຄາຫຼິ້ນເກມບໍ່? ນັ້ນແຫຼະ. ຄາຫຼິ້ນເກມ ບາງເທື່ອກໍຄານອນ ບາງເທື່ອມັນກໍໄປຫຼິ້ນ. ໂດຍ. ໄປຫຼິ້ນມັນກໍບໍ່ຮັບໂທລະສັບນະ ຊາແຕ່ເກົ່າ. ຄັນຫຼອດຢາກໄປນີ້ກໍໂທຫາລາວ ລາວບອກຕິ? ແມ່ນ ໂທຫາລາວ ລາວບອກ. ລາວຊິມາຮັບເອົາບໍ່? ມາຮັບເອົາ. ເພິ່ນເອົາເບີໂທໃຫ້ຢູ່ເດ້. ຊິໄປບໍ່ ຊິຫຼອດ? ໄປ. ໂອ້ຍ ແຮງຢາກໄປແລ້ວ ນັ່ງໄຫ້ຢູ່ບ້ານນີ້. ຄັນຢາກໄປ ຂ້ອຍຊິແຊັດໃຫ້ ມີເຟສລາວຢູ່. ນັ້ນແຫຼະ. ໄປ ໄປ ໄປ. ໃຫ້ລາວມາຮັບ. ໄປກໍຕັ້ງແຕ່ງເຄື່ອງ ແຕ່ງ ເຄື່ອງໂຕ ແຕ່ງແມ່ນ ໂຕໃດມັນເປື້ອນນະ ລາວບອກໃຫ້ເກັບເມືອ ແລ້ວມາຊັກຕູ້. ມາຊັກຢູ່ຕູ້. ແມ່ນ ເອົາ ເໝັນເດ້ ເຈົ້າເມືອນະ. ແລ້ວມາຊັກຢູ່ຕູ້ສະບາຍເລີຍ. ຊັກຢູ່ຕູ້ ລາວກໍບອກໃຫ້ເອົາເມືອຊັກຢູ່ຕູ້ ຢູ່ບ້ານນີ້ ດຸດໆໆ ຕົວະ ຮະ ແມ່ນຫຍັງລະວະ ຢຸດກ່ອນ ບາງເທື່ອຢ້ານຜູ້ໃຫຍ່ມາວ່າ. ຊັກຕົວນີ້ເລີຍ ແລ້ວມາຮັບ. ເຮີ້ຍ ເອົ້າ ມື້ອື່ນກໍມາຮັບ. ຕົວນີ້ ມື້ນີ້ຕອນນີ້ລາວໄປເຮັດວຽກ ມັນເຂົ້າໃຈບໍ່? ອັນນີ້ບໍ່ຮູ້ເລື່ອງເດ້ ອັນນີ້ວ່າຕາຍເກີດໃໝ່. ລາວແຊັດມາຢູ່ກີ້ນີ້. ບໍ່? ວ່າສະບາຍດີ. ເຮົາບໍ່ໄດ້ຕອບລາວ ເຮົາເບິ່ງຢູ່ແຕ່ວ່າບໍ່ໄດ້ຕອບ. ເພິ່ນກໍຕິດຕາມນຳນີ້ແຫຼະ. ລາວເບິ່ງຢູ່ຕິ? ແມ່ນ ເບິ່ງຕະຫຼອດບໍ່? ເບິ່ງຕະຫຼອດ. ຄລິບອອກຍາມໃດເບິ່ງ. ປ່ຽນ ເພິ່ນຊ່ອຍກັນລ້ຽງດີແລ້ວ. ເພິ່ນວ່າ ເພິ່ນກໍນັ້ນດີ ດີຢູ່ແລ້ວ ແຕ່ວ່າເຂົ້ານ້ຳຄວາມກິນເພິ່ນກໍຊື້ໃຫ້ ຕົວເອງວ່າ. ຫຼາຍບໍ່ຊື້ໃຫ້? ເທື່ອລະໂຕນ 50 ໂລຕົວເອງເດ້ ເພິ່ນວ່າ. ແຕ່ລະເທື່ອ ແຕ່ລະເດືອນເພິ່ນໃຫ້ຢູ່ 50 ໂລ. ໂດຍ. ເພິ່ນໃຫ້ຢູ່ ເຫຼືອກິນເຫຼືອຢາກ ເງິນຄຳກໍເຫຼືອຊື້ກິນຊື້ນັ້ນຊື້ນີ້ ກໍດຳລະແສນສອງແສນ ກໍຊື້ຫັ້ນຊື້ນີ້ກໍໝົດ. ເຫັນບໍ່ ຕອນຕຸເຄຍໄຟໃສ່ເຮົາ. ກໍຢ່າແຫຼະ ບໍ່ແມ່ນແຂນກູ. ໜູລຸ້ນຫຍັງ ກໍຍັງເວົ້າອັນນ້ຳປັບ. ເອີຍ ຊື້ກິໂລໃສ່ເພິ່ນ ຍັງລະ 10 ພັນ 22 ໂຕ ໄປຂຸດຮອດໃສຫຼອດ? ໄປນຳນີ້ເຂົາຂຸດໄດ້ຈັ່ງໄປ. ເລີຍ 23 ບໍ່? 22 ໂຕ ຂະໜາດບັງ ເສັ້ນຈອນໄປ. ແມ່ນແຫຼະ ໃຈຕະກີ້ 23 ບັກໄອ້ນ້ອຍຈີ່ເດ້. ເພິ່ນຖິ້ມໃຫ້ບັກໄອ້ນ້ອຍຈີ່. ເອົ້າ ພີ່ນ້ອງ ກໍຊິປະມານນີ້ແຫຼະ ກໍແວະເຂົ້າມາຫຼິ້ນນຳເພິ່ນແຫຼະ ເຫັນນ້ອງສົມໂອເພິ່ນສົ່ງຄລິບໄປ ກໍເລີຍຊິເຂົ້າມາຢ້ຽມຢາມເບິ່ງກ່ອນວ່າຊະ ເປັນຈັ່ງໃດ ນຶກວ່າສົມໂອຍັງຢູ່ນີ້ຢູ່ນະ. ບອກວ່າຄັນມາໃຫ້ເພິ່ນແຊັດຫາ ບອກແລ້ວບອກວ່າ ພໍ່ເທເອີຍ ມາແລ້ວເດີ. ເພິ່ນບອກ ແຊັດບອກ ອັນນີ້ຊິໂທບອກເພິ່ນຢູ່ດອກ. ໄປມາລາຄອບວ່າຊັ້ນຊະເນາະ. ໂດຍ. ເຮົາຈັ່ງຈັກເດ້ ບາງທີຜູ້ໃຫຍ່ເພິ່ນ ແມ່ນ ຜູ້ທີ່ເພິ່ນຊ່ອຍນະ ເພິ່ນຢາກຈັກວ່າ ແມ່ນ ສົມໂອ ຫຼືວ່າຫຼອດໄປຢູ່ພຸ້ນບໍ່ ຫຼືວ່າມາຢູ່ພີ້ ເພິ່ນຈັ່ງຮູ້ຫັ້ນນະ. ແມ່ນ. ຄັນແບບວ່າໄປແບບ ເຫັນບໍ່ ບໍ່ບອກບໍ່ຫຍັງເພິ່ນພັດ ຢ້ານເພິ່ນເສຍຄວາມຮູ້ສຶກຫັ້ນນະ ຄືເພິ່ນຊ່ອຍມາ. ເພິ່ນຜູ້ເພິ່ນຊ່ອຍ ເພິ່ນເບິ່ງເຕີບໂຕໃຫຍ່. ມີແຕ່ບອກວ່າ ມື້ນີ້ເຮົາຊິເມືອເດີ ເມືອຢາມຍ່າຫຍັງ ຫຼືວ່າ ມື້ເຮົາຊິເມືອຢູ່ເດີ ນັ້ນນີ້ນະ. ນັ້ນນີ້ກໍບອກ ແຊັດມາບອກ ເຟສກໍມີເດ້ນຳເຮົານີ້. ວານນີ້ຕົວເອງກໍບອກເພິ່ນວ່າ ແຊັດສົ່ງພໍ່ເທແດ່ ເພິ່ນຮູ້ແດ່ວ່າມາ ແລ້ວເພິ່ນວ່າ ແຕ່ວ່າ FC ນີ້ຫຼາຍຄົນວ່າຄອມເມັນວ່າຂາຍຫຼານວ່າຊັ້ນ. ໂອ້ຍ ວ່າຄັນຂາຍຄົງຕ້ອງມີເງິນ ບໍ່ໄດ້ໂສກບໍ່ໄດ້ເສົ້າ. ຂະນ້ອຍວ່ານີ້ແຫຼະ. ເວົ້າໃດກໍຂາຍຕິ ເວົ້າໃດກໍວ່າຂາຍ ຄັນຄົນຂາຍຄົນມັນກໍຕ້ອງມີເງິນ ຂະນ້ອຍວ່າ ຂາຍຄົນ ຫ້ວຍ ພໍດີເຂົາຈັບຫົວ. ນັ້ນແຫຼະ ບໍ່ໄດ້ອຶດບໍ່ໄດ້ຫິວຊ້ຳ ມັນກໍຕ້ອງມີເງິນຊື້ໃຊ້ຈ່າຍ ແຕ່ວ່າ ກໍວ່າໃນນີ້ແຫຼະວ່ານີ້. ຊັ້ນກໍບໍ່ເທບໍ່ຊື້ມາໃຫ້ດອກ. ບໍ່ໄດ້ກິນເນາະ. ຂາຍວ່າເນາະ ເວົ້າຕົກໃຈ ຂາຍຕົກໃຈ. ແຕ່ເຂົາວ່າຂາຍຊະ ຂາຍຊະ ອັນນີ້ຍັງ ໂອ້ຍ ແພງມັນມ້ຽນ. ຂາຍມັນຍັງມີ ແຕ່ເຮົາເມືອຍັງອ້ວນມາ ອ້ວນມາ. ແນ່ ເຫັນບໍ່? ຊື້ໝາກກະລິງ ຊື້ຫຍັງໃຫ້ຮູ້ຄວາມເພິ່ນຫຍັງນີ້. ມັນຮູ້ຈັກຄວາມຢູ່ໄດ້ອີກນະກໍໄດ້ ມາເພິ່ນກໍສ່ອງຫາແລ້ວ ນາງໂອ ມຶງຫາຫຍັງ? ເຮົາເຫັນໝານ້ອຍນະໂຕໜຶ່ງ ບໍ່ເທເອົາເມືອແລ້ວ ບໍ່ມີແນວໃຫ້ມັນກິນນະ. ໝາໜູຄືຫຍັງນີ້ ຄົບໜູເຮືອນ. ອ້ວນ ຫຼານນຳມັນອາບນ້ຳໃຫ້ຄູ່ມື້. ອາບຫຼາຍມັນກໍຊີດ. ອາບບໍ່ໄດ້ ເຮົາຂີ້ຄ້ານ ຂີ້ຄ້ານອາບໃຫ້ມັນ ວ່າຊິວ່າຄ້ານ ຝົນຕົກບໍ່ເຊົາຈັກເທື່ອ. ຢາກອາບໃຫ້ບັກອັນນີ້ກໍຍັງບໍ່ໄດ້ອາບ. ເຮົາເມືອນີ້ກໍມັນກໍແລ່ນລັດບໍ່ຈັກ ກອດບໍ່ຈັກຫຍັງຄາຫັ້ນແຫຼະ. ນັ້ນແຫຼະ ແຕ່ເອົາມາແຕ່ເບັດບໍ່ເຫັນເຮົາ ມັນຍັງງອກ ງອກ ງອກ ບໍ່ຮ້ອນຢູ່ໃນຫົວຄະໄດຫັ້ນແຫຼະ ອັນຮ້ອນຫານະ ຫາເຈົ້າຂອງຕິ. ແມ່ນ ບັດເຮົາອອກມາແລ້ວກໍເຊົາ ແລ່ນນຳກົ້ນ. ອັນນີ້ກໍຈະໄປຂາຍມາແລ້ວອັນນີ້. ບໍ່ແລ້ວ ບໍ່ຂາຍແລ້ວອັນນີ້ເນາະ ໂຕໂຕ. ຈັກປີແລ້ວນີ້? ໂອ້ຍ ຫຼາຍປີແລ້ວ ບໍ່ ປີກາຍນີ້ບໍ່ ຫຼືປີໃດເນາະ. ເອົາມານະ ລ້ຽງຈົນມັນ ນັ້ນແຫຼະ ຈົນມັນອັນ ໂຕໜຶ່ງຫາຈົນ ເບິດລົມຫາຍໃຈ ຈົນ ແມ່ນ ຈົນເບິດລົມຫາຍໃຈມັນເອງໂຕໜຶ່ງຫາ. ອັນນີ້ມັນກໍຮູ້ຄວາມນີ້ເດ້ ຕາຍເດ້ນະ ໝານະ. ຕາຍ ລົ້ມ ອັນສາມມື້ບໍ່ກິນເຂົ້າ ມັນອອກມາກໍລົ້ມຕຶ້ງລົງ ແມ່ບຸນມາຖ່າຍຄລິບ ຢືນຫັ້ນ ມັນກໍນອນຕາຍທາງຫຼັງເລີຍ. ຄາວດຽວ. ໝາລາວໄດ້ລູກແລ້ວບໍ່ເນາະ ໝາອີ່ຫຼວງເນາະ ໝາຫຼັງອານນະ. ຈັງຫວະ ຍັງຕິ ຍັງ ອອກໄປຕອນນັ້ນຍັງຢູ່. ມັນມານແລ້ວບໍ່? ຍັງ ຍັງຢູ່ຕິ ຍັງ ຍັງ ຄັນມີຈະບອກດອກ. ຢູ່ໄດ້ມາລ້ຽງ ປ່ອຍມັນເຫົ່າ. ເຮີ້ຍ ເອົາຊະ ບັດນີ້ກໍຊິຈົບຄລິບເດີ ບັດນີ້ເດີ. ໂດຍ. ກໍແວະເຂົ້າມາຫຼິ້ນນີ້ແຫຼະ. ໂດຍ. ມາເທື່ອນ້ອຍກໍເລີຍແວະ ໂດຍ ເຂົ້າມາເບິ່ງກ່ອນວ່າຊັ້ນ. ໂດຍ ສະບາຍດີ. ກັບກ່ອນເດີ ບັດນີ້ເດີ ສະບາຍດີ.